ນີ້ກິນງົວຮັບເຂີຍບໍ່? ກິນງົວຮັບເຂີຍ. ອໍ ໄດ້ກິນງົວຮັບເຂີຍເດີທຸກຄົນເດີ. ເຊີຜູ້ອັນນີ້ເຂົາໄປໝົດແລ້ວບໍ່ເນຍ? ເມືອແລ້ວ. ເດີ ຜູ້ມາກ່ອນເຂົາເມືອແລ້ວເດີທຸກຄົນເດີ. ນະ ຊາ ຕົ້ມຊາ ອັນເຮືອນພີ່ນ້ອງເຂົາມາເນາະ ພີ່ນ້ອງມາແຕ່ໄກລະກິນນ້ຳຊານີ້ບໍ່? ເຈົ້າ ເຈົ້າ. ໂອ້. ເອົາ ສະບາຍດີນະທຸກຄົນ ກັບບັນຍາກາດຍາມເຊົ້າໆນະ. ມື້ນີ້ຂ້ອຍກໍມາຢູ່ທີ່ບ້ານນາເມືອງເຊໂປນ. ກະບ້ານນາກໍເປັນບ້ານໜຶ່ງທີ່ຫ່າງຈາກຕົວເມືອງເຊໂປນມາ 75 ກິໂລທຸກຄົນ. ກະມື້ນີ້ບ່າວທົງສີຊິພາທຸກຄົນໄປເບິ່ງວິທີກະກຽມງານດອງຂອງພີ່ນ້ອງຊົນເຜົ່າບະລູ ທີ່ຢູ່ຕາມເຂດຫ່າງໄກສອກຫຼີກ ຫຼືວ່າຫ່າງໄກເຂດຊົນນະບົດນະທຸກຄົນ. ເຮົາໄປເບິ່ງວ່າວິທີກະກຽມຂອງເຂົານະເປັນແນວເລີ ເຮົາເບິ່ງນຳກັນທຸກຄົນມາ. ເອົາ ທຸກຄົນ ວິທີກະກຽມງານດອງມື້ນີ້ກະຢູ່ຜາໂຮຍນະທຸກຄົນ. ມື້ນີ້ບ່າວທົງສີຊິພາທຸກຄົນໄປເບິ່ງນັ້ນ ແລ້ວກໍໄປເລາະເບິ່ງນຳກັນທຸກຄົນນະ ວ່າເຂົາກະກຽມການເຮັດດອງນັ້ນເຂົາເຮັດແນວເລີນະ. ພາສາລາວເຂົາເອີ້ນວ່າ ມື້ເຮົາກະກຽມການໜຶ້ງເຂົ້າມື້ນີ້ທຸກຄົນເດ້ນະ. ແຕ່ສຳລັບຊາວເຜົ່າບະລູນີ້ເຂົາຈະງານດອງອີກສອງຄືນນະທຸກຄົນນະ. ເຮົາໄປເບິ່ງນຳກັນ. ເອົາ ກະຊ່ວງນີ້ກະຊາວບ້ານເຂົາ ເຂົາເຈົ້າກະຍັງກ່ຽວຖາກຢາງໂບງນະທຸກຄົນເອີຍ ຍັງເກັບກ່ຽວຢາງໂບງຢູ່ນະທຸກຄົນ ຫຼາຍນະ. ນີ້ ມີແຕ່ຢາງໂບງໝົດເລີຍທຸກຄົນນີ້ ນີ້ນະ ນີ້ ຫຼັກມັນນີ້ກະເຂົາເຈົ້າຖາກແລ້ວກະເຂົາເຈົ້າເອົາໄປເຮັດຫຼັກໂຮ ແລ້ວກະເອົາໄປເຮັດຟືນນະ. ໄລຍະຍາມໜາວ ຊ່ວງນີ້ກະຍັງໜາວຢູ່ທຸກຄົນເອີຍ ຫາແດດຍັງບໍ່ມີ. ຢູ່ເຂດບ່າວທົງສີຢູ່ນີ້ຍັງເຂດໜາວຢູ່ທຸກຄົນເອີຍ. ເອົາ ຍ່າງເລາະໄປເບິ່ງນຳກັນທຸກຄົນເອີຍ. ອັນເດນະ ນີ້ ອັນນີ້ຄືຢາສູບທຸກຄົນເອີຍ ຢາສູບເຮົາປູກເອງນີ້ທຸກຄົນນີ້ນະ. ເດ ເຂົາເຈົ້າຊິເອົາໃບມັນອອກແບບນີ້ ຄວາມໝາຍຂອງເຈົ້າຈະວ່າ ເຂົາຈະເຮັດຫືດເຕາະນະ ພາສາເຮົາເອີ້ນວ່າຫືດເຕາະ ພາສາຊົນເຜົ່າບະລູເຂົາເອີ້ນວ່າຫືດກະບັງນະທຸກຄົນ ຫືດກະບັງ ຫຼືຫືດເຕາະ ຫືດອະເລາະນະ. ອັນນີ້ເຂົາລ້າງນ້ຳຮຽບຮ້ອຍແລ້ວ ເຂົາຈະໄປຕຳບາດນີ້ ຕຳແລ້ວຊິມາຄັນ ຈັກຄັນຫຍັງເຮົາກໍບໍ່ຈັກກັນ. ນັ້ນເດ ມີແຕ່ຢາງໂບງໝົດເລີຍທຸກຄົນນີ້ ໂອ້ ນະ ຢາງໂບງໝົດເລີຍນີ້ ນີ້ ເພາະວ່າຊ່ວງນີ້ເປັນຊ່ວງທີ່ຢາງໂບງລາຄາແພງທຸກຄົນເອີຍນະ. ເຖົ້າແກ່ເຂົາຊື້ຢູ່ໃນປະຊາຊົນຢູ່ບ້ານນີ້ໂລໜຶ່ງ 5000 ເຂົາເຈົ້າໄປສົ່ງໃຫ້ຫວຽດນີ້ປະມານໂລໜຶ່ງ 7500 ຫຼືວ່າ 8000 ທຸກຄົນເອີຍນະ. ຢູ່ບ່ອນໃສຫວຽດນະ ໂອ້ ຫຼາຍນະ ຢາງໂບງທຸກຄົນ ຫຼາຍໆນະ. ໂອ້ ນີ້ ພຸ້ນ ແມ່ນໝົດ ມີແຕ່ຢາງໂບງໝົດເລີຍທຸກຄົນເອີຍ. ໂອ້ ພຸ້ນແຫຼະ ງານດອງນີ້ຢູ່ຜາໂຮຍພຸ້ນທຸກຄົນ ງານດອງນະ. ແຕ່ວ່າມື້ນີ້ເປັນມື້ກະກຽມທຸກຄົນ ກະກຽມເປັນ ເວົ້າອີກໜ້ອຍໜຶ່ງກະ ເວົ້າອີກເທື່ອໜຶ່ງວ່າ ເປັນມື້ເຮົາໜຶ້ງເຂົ້ານະ. ງານດອງກໍເປັນບ້ານຜາເຊ ຜານັ້ນນະທຸກຄົນນະ ແຕ່ວ່າເປັນບ້ານດຽວກັບບ້ານນາທຸກຄົນນະ ແຕ່ວ່າຄົນລະຜາເຊ ໂດຍກັ້ນໂຮຍນະ ໂຮຍນ້ອຍໆ ໂຮຍໜຶ່ງທຸກຄົນນະ. ເດ້ທຸກຄົນ ອັນນີ້ຄືຊາວບ້ານ ຫຼືວ່າເຖົ້າແກ່ຫວຽດເພິ່ນຕາກຢາງໂບງນີ້ທຸກຄົນນະ. ເບິ່ງເພິ່ນຕາກເປັນແຖວຢູ່ທຸກຄົນນະ ເພິ່ນຕາກເປັນແຖວຢູ່ທຸກຄົນ. ໂອ້ ໂອ້ ເດ້ ເຮືອນງານດອງຢູ່ຜານັ້ນແຫຼະທຸກຄົນ ເຮືອນງານດອງ ເຮົາໄປເບິ່ງນຳກັນນະ. ມື້ນີ້ເປັນມື້ເຂົາກະກຽມ. ປາດໂທ້ ນະ ເຮືອນໂຄເຂົາເຈົ້ານີ້ງາມດີທຸກຄົນເອີຍນະ ເຂົາເຮັດນະ. ໂອ້ ເຂົາເອົາໃບຕອງຄໍ ແລ້ວກະຕາຫຼາຍສອງ ອັນນີ້ເຂົາເອີ້ນວ່າຫຼາຍຢືນທຸກຄົນນະ ບໍ່ແມ່ນຫຼາຍນອນນະ ຫຼາຍຢືນນະທຸກຄົນ. ນີ້ ໂອ້ ງາມດີທຸກຄົນນະ ໂອ້. ເດ້ ອັນນີ້ແຫຼະຄືເຮືອນເຈົ້າສາວທຸກຄົນເອີຍ ອັນນີ້ເຮືອນເຈົ້າສາວເດ້ນະ. ແຕ່ວ່າພີ່ນ້ອງເຂົາເຈົ້າຍັງທັນໄດ້ມານະ ເຂົາເລີ່ມກະກຽມທຸກຄົນນະ ກະກຽມ. ມື້ນີ້ເປັນມື້ໜຶ້ງເຂົ້ານະ ເຮົາເອີ້ນວ່າມື້ໜຶ້ງເຂົ້າ ພາສາລາວເອີ້ນວ່ານະ. ເຂົາເຈົ້າຈະກະກຽມ ເຂົາເຈົ້າຈະໄດ້ງານສອງຄືນນະທຸກຄົນເອີຍ. ຄືນໜຶ້ງເຂົ້ານີ້ເຂົາເຈົ້າຈະບໍ່ໄດ້ເປີດຕູ້ນະທຸກຄົນເອີຍ ມີແຕ່ກິນເຫຼົ້າໄປທຳມະດານະ. ເອົາ ເຂົາກຳລັງມາຖ້າກະກຽມ ເອົາໂຕະເອົາເຕັນມາມື້ນີ້ ມື້ກະເກມມື້ນີ້ ສະແດງວ່າມື້ນີ້ນະ ມື້ເຂົາເຈົ້າບໍ່ໄດ້ຫຼິ້ນທຸກຄົນເອີຍ. ພີ່ນ້ອງຂອງເຜົ່າພັນບລູເຮົານີ້ ມື້ນີ້ເປັນມື້ເຂົາເອີ້ນວ່າໜຶ້ງເຂົ້າພາສາລາວຫັ້ນນະ ແຕ່ວ່າເຂົາເຈົ້ານີ້ກະ ເຂົາເຈົ້າຈະບໍ່ຫຼິ້ນມື້ໜຶ້ງເຂົ້າເດີທຸກຄົນເດີ ເຂົາຈະກິນແລ້ວເຂົາຈະງັນຕໍ່ໄດ໋. ງານຂອງເຂົາເຈົ້ານີ້ ເຮົາຈະແຕກຕ່າງຈາກຄົນລາວເຮົາໜ້ອຍໜຶ່ງຫັ້ນນະ. ເຮົາຖ້າເບິ່ງນຳກັນທຸກຄົນນະ. ຜູ້ແຊຜູ້ສາວຫາໂລຫາພື້ນມາທຸກຄົນນະ ບາງຄົນກໍເມີແລ້ວນະ. ຈະໄດ້ເຂົາຈະກາງໂຕະກາງເຕັນນີ້ທຸກຄົນນະ. ອັນນີ້ນີ້ບໍ່ໄດ້ນ້ອຍໄດ໋ທຸກຄົນ ເຂົາແບະມານີ້ ຈຸຜູ້ຫາໂລຫາພື້ນນີ້ໝາຍຄວາມວ່າ ເຂົາມາເອົາແຮງກັນທຸກຄົນເດີ ທຸກຄົນ FC ເຂົາເອົາແຮງກັນນະ. ບັດທີ່ອັນຜູ້ສາວຜູ້ນີ້ເອົາຜົວແລ້ວລະ ເຂົາຈະມາເອົາແຮງກັນອີກນະ. ຕາເຜືອເອົາກ່ອນກະເຮົາຈະເອົາແຮງກັນທຸກຄົນເດີນະ ເລື່ອງການຫາໂລນີ້. ຜູ້ມາຕາມຫຼັງກໍມີ ຜູ້ມາກ່ອນເມີກ່ອນແລ້ວນະທຸກຄົນນະ. ນີ້ ເອົາຄົນມານຳບັດນີ້ ຮະ ເອົາເສີຜູ້ອັນນີ້ເຂົາໄປໝົດແລ້ວບໍ່ເນຍ? ເມືອແລ້ວ ເດ້ ຜູ້ມາກ່ອນເຂົາເມືອແລ້ວເດ້ທຸກຄົນເດ້. ນີ້ ຖ້າເຂີຍ ຫຼືວ່າຖ້າອັນພີ່ນ້ອງຢູ່ບ້ານນີ້ມາ ຖ່າຍ ຜູ້ເດ້ ຜູ້ລະມັດ ຜູ້ລະມັດ ປະມານ 20 ຄົນທຸກຄົນນະ ເຂົາເຈົ້າມານີ້ ນີ້ ອັນນີ້ນີ້ເພີຫຍັງທຸກຄົນເອີຍ ເພີເຂົາເຜົາງົວ ແລ້ວກະເຮັດກິນແກງ ແລ້ວກະຕົ້ມເຂົ້າປຽກຫັ້ນນະ ມັນຫຼາຍແນວ. ແລ້ວກະຍາມໜາວນີ້ດັງໄຟຜິງແດ່ນະ ບາງຄົນມາງານກາງຄືນຈັກໜ້ອຍນີ້ເຂົາງັນດັງໄຟຜິງເດ້ທຸກຄົນເອີຍ ເພາະວ່າອາກາດຢູ່ພີ້ມັນໜາວນະ. ບັນຍາກາດຢູ່ເຂດນີ້ນີ້ມັນຍັງອາກາດໜາວຢູ່ທຸກຄົນເອີຍນະ ພາສາຊົນເຜົ່າບລູເຂົາເອີ້ນວ່າສະແງດ ຍັງສະແງດຢູ່ ໃນຍັງໜາວ 7 ມື້ມາແລ້ວທຸກຄົນເອີຍ 7 ມື້ແລ້ວ ແຕ່ວັນທີ 19 ນະ ຈົນມາຮອດວັນທີ 20 ປາຍນີ້ກະຍັງໜາວຢູ່ທຸກຄົນເອີຍ. ອັນນີ້ຄືເດືອນ 4 ເດ້ທຸກຄົນເອີຍ ເດືອນ 4 ລາວ ເດືອນ 4 ໃກ້ຊິຮອດເດືອນ 5 ທຸກຄົນນະ. ບອນ ເອົາມາເພື່ອນອັນແຈນະ ອັນນ່າເຮັດດອງ ເຮັດດອງ ບອນເຮັດຕົ້ມຊາ ອັນເຮືອນພີ່ນ້ອງເຂົາມາເນາະ ພີ່ນ້ອງມາແຕ່ໄກລະກິນນ້ຳຊານີ້ບໍ່? ເຈົ້າ ເຈົ້າ. ໂອ້ ເດ້ທຸກຄົນເອີຍ ອັນນີ້ເພິ່ນຈະຕົ້ມເສື້ອໝໍ້ໃຫຍ່ແມ່ນບໍ່? ແມ່ນ. ເອີ ຕົ້ມເສື້ອໝໍ້ໃຫຍ່ເພື່ອໃຫ້ຫຼາຍຄົນນະ ໄດ້ກິນນະທຸກຄົນ ແຕ່ວ່າເຂົາເຈົ້າຈະບໍ່ໄດ້ຊື້ນ້ຳຄືແຖວໃນເມືອງເຮົາທຸກຄົນ ເພິ່ນຈະຕົ້ມນ້ຳຊານີ້ ເອົ້າ ວ້າວເນາະ ເດ້ ເພິ່ນຈະຕົ້ມເພື່ອຍາດຕິພີ່ນ້ອງທີ່ເຂົາມາຊ່ອຍນະ ຕົ້ມນ້ຳຊາ ພາສາຊົນເຜົ່າບລູເຂົາເອີ້ນວ່າ ເດີແຈ ເດີແຈນະທຸກຄົນ. ເຮົາຖ້າເບິ່ງນຳກັນມື້ແລງທຸກຄົນນະ. ໄປຈະແລະເມາະ ຮະ ໄປຈະແລະ ຕາໂບງະ. ເດ້ FC ທຸກຄົນ ອັນນີ້ຄືຢາສູບທີ່ຊາວບ້ານເພິ່ນປູກເອົາເອງທຸກຄົນ. ອັນນີ້ປູກຕາມທຳມະຊາດ ປູກຕາມສາຍເຊມັງເຮງ ແລ້ວກະຮອດຍາມເຂົາເຈົ້າໄປເກັບເອົານະ. ແຕ່ວ່າເຮົາໄປເບິ່ງຍາມທີ່ຢ້ານໂຮ ຫຼືວ່າຢ້ານໂຮເພ ຫຼືຢ້ານງົວເຫົ່າເທົ່ານັ້ນຊື່ທຸກຄົນນະ. ປູກຕາມທຳມະຊາດທຸກຄົນເດ້ ນີ້ນະ. ອັນນີ້ເຂົາເອີ້ນເອັດຫືດ ເອັດຫືດສັບນະ. ເຂົາຈະມັດເຮົາກັນຈັກໜ້ອຍ ບັດວ່າມັນແຫ້ງຫັ້ນນະ. ຖ້າເບິ່ງນະທຸກຄົນນະ ປະມານ 5 6 ໂມງ 4 ໂມງ 5 ໂມງ 6 ໂມງ ຊາວບ້ານເຂົາຈະເລີ່ມເອົາເຫຼົ້າ ຫຼືເອົາເງິນເອົາເຂົ້າໄປຊ່ອຍງານດອງນະ. ກະບາງຄອບຄົວກະມີເງິນກະເອົາເງິນໃສ່ 50 ພັນ ເອົາເຂົ້າ ບາງຄົນກະເຫຼົ້າແກ້ວໜຶ່ງ ເຂົ້າຖ້ວຍໜຶ່ງຫັ້ນນະ. ໄປເບິ່ງນຳກັນທຸກຄົນ. ອັນເດທຸກຄົນ ມື້ເຂົາກະເກມ ມື້ໜຶ້ງເຂົ້ານີ້ ເຂົາເຈົ້າຈະຫຼິ້ນທຳມະດາແບບນີ້ແຫຼະ. ອັນເດ ເຂົາມີວົງກຸ້ງໄກ່ນະທຸກຄົນ ມີວົງກຸ້ງໄກ່ ແລ້ວກະຜູ້ຊາຍຜູ້ສາວເຂົາກະກິນເຫຼົ້າພຸ້ນ ທຸກຄົນນະ. ເຂົາບໍ່ໄດ້ກາງໂຕະກາງເຕັນ ມື້ເຊົ້າເຕັນນີ້ເຂົາມາແລ້ວທຸກຄົນ ແຕ່ວ່າເຂົາບໍ່ກາງນະ. ເຖົ້າແກ່ ຖືວ່າເຖົ້າແກ່ນີ້ຢູ່ເທິງເຮືອນທຸກຄົນເອີຍນະ. ອັນນີ້ມື້ສ່ຳມື້ເຂົາມາກະເກມທຸກຄົນເອີຍ ຖືວ່າເຂົາພ້ອນອັນນີ້ ອັນນີ້ຄືແບບວ່າໝູ່ເຈົ້າສາວນະ ເຂົາມາຫຼິ້ນມື້ນີ້ ມື້ອື່ນຖືວ່າເປັນມື້ເຂົາກິນອີ່ຫຼີນະ ມື້ນີ້ທຸກຄົນເອີຍ. ອັນນີ້ຄືໂງ່ທາງເຈົ້າສາວນີ້ຮັບເຂີຍເດີທຸກຄົນເດີນະ. ປະມານຕອນເຊົ້າມື້ອື່ນນີ້ເຂົາຈະຂ້ານະ ໂຕນີ້ນີ້. ອັນນີ້ໂງ່ຮັບເຂີຍເດີທຸກຄົນ ໂງ່ທາງເຈົ້າສາວນະ ໂງ່ທາງເຈົ້າບ່າວບໍ່ທັນໄດ້ເອົາມາທຸກຄົນເດີ ມື້ອື່ນເຂົາຈັ່ງເອົາມານະ. ດ້ທຸກຄົນ ເບິ່ງແມ່ນີ້ ຊາວບ້ານເພິ່ນເຮັດນີ້ ເອົາທໍ່ນ້ຳມັນອາສັງແຕ່ສະໄໝສົງຄາມ ເຂົາເອົາມາເຮັດເຂ່ງ ເຂ່ງເຮັດ ເຂ່ງ ເຂົາເອີ້ນວ່າເຂ່ງອັນເຮັດກິນນະ ເອົາໄວ້ຂ້າງໝໍ້ ຫຼືວ່າຂ້າງນີ້ທຸກຄົນເດ້. ໂອ້ ຍາວປະມານຢູ່ 4 ແມັດ. ເຮົາເບິ່ງ ອັນນີ້ຄືນ້ຳຊາທີ່ອັນຊາວບ້ານເພິ່ນຕົ້ມ ເພື່ອຍາດຕິພີ່ນ້ອງ ຫຼືວ່າເພື່ອຄົນອື່ນໆມານະທຸກຄົນນີ້. ອັນນີ້ຄືນ້ຳຊານະ. ຖ້າວ່າຜູ້ໃດຢາກນີ້ກໍມາຕັກເອົາເອງນະທຸກຄົນເອີຍ. ກະບາງອັນກະເຈົ້າຂອງເຮືອນເຂົາເສີບໃຫ້ນະ ເສີບໃສ່ກະຕິກໃຫ້ເດ້ທຸກຄົນ. ມື້ນີ້ກະເປັນມື້ທີ່ເຂົາເຈົ້າເຕົ້າໂຮມນະ ພາສາຊົນເຜົ່າບາລູວ່າເຕົ້າໂຮມແຊມອາຍນະ. ແຕ່ວ່າພາສາລາວເຂົາເອີ້ນວ່າມື້ນີ້ເປັນມື້ໜຶ້ງເຂົ້ານະ ໜຶ້ງເຂົ້ານະ. ແຕ່ເຂົາເຈົ້າຈະບໍ່ໄດ້ກິນໂງ່ໃນມື້ໜຶ້ງເຂົ້ານີ້ ເຂົາເຈົ້າຈະຂ້າໄກ່ທຳມະດາ. ໂຕະເຕັນເຂົາເຈົ້າຈະບໍ່ໄດ້ກາງທຸກຄົນເດ້ນະ. ນີ້ເດ້ ເຫັນບໍ່ ເຂົາເຈົ້າມາປະໄວ້ນີ້ ພຸ້ນເຕັນກັນຢູ່ຂ້າງໜ້າເພິ່ນນະ. ມື້ອື່ນເຊົ້າເຂົາເຈົ້າຈະກາງແຕ່ເຊົ້າປະມານ 7 ໂມງ ຫຼື 8 ໂມງນະທຸກຄົນ. ອັນນີ້ເຢັນເຫຼົ້າ ເອີ້ນວ່າເຢັນເຫຼົ້າ. ຖ້າເອື້ອຍນ້ອງເຮົາມານະ ເຮົາເຢັນໃສ່ແກ້ວໄວ້ປະມານ 10-20 ແກ້ວແມ່ນບໍ່ເນາະ? ເອີ ປະມານ 10-20 ແກ້ວທຸກຄົນນະ. ນີ້ເຮົາຈະເຢັນໃຫ້ມັນເຕັມສອງສາມແກັດເລີຍທຸກຄົນເດີ. ອັນນີ້ຄືແກັດເບຍ ແຕ່ເຮົາເອົາເຫຼົ້າໃສ່ນະເດ້. ນີ້ ເພາະວ່າອ້າຍນ້ອງເຮົາມາ ເຮົາບໍ່ໄດ້ເຢັນຫຼາຍເທື່ອ ເຢັນດຳແກ້ວ ເພາະຄົນຫຼາຍ ເຮົາມັນກໍຍາກນະ. ເຮົາຈະເຢັນໃສ່ແກ້ວໄວ້ປະມານ 20 ແກ້ວນະ ເພື່ອອ້າຍນ້ອງ ຫຼືວ່າເພື່ອທາງເຂີຍມາທຸກຄົນເດີ. ເດ້ທຸກຄົນ ເຂົ້າຕົ້ມມື້ນີ້ນີ້ ຫຼັງຈາກທີ່ຍາດຕິພີ່ນ້ອງເຂົາມາ ເຂົາກໍເອົາອອກມາຢາຍຢູ່ກະໂຕກແລ້ວທຸກຄົນເອີຍ. ບາງທີກໍເອົາໃຫ້ອ້າຍນ້ອງຍາດຕິພີ່ນ້ອງນະ ມາເລີເອົາເມືອກິນຢູ່ເຮືອນຢູ່ຊານ. ເຂົ້າຕົ້ມນີ້ເຕັມຊາງທຸກຄົນນີ້. ມັນອອນໂທລະພາບໄດ້ທົ່ວໂລກໄດ້ເບິ່ງໃນ ຈັບມືຈັບກັນແລ້ວແຕ່ເດີ. ຊຸບລາບຖ້າເຂີຍ ຫຼືວ່າຖ້າອັນພີ່ນ້ອງຢູ່ບ້ານນີ້ມາ ມາເພໂດຍສະເພາະທຸກຄົນເອີຍ. ນີ້ ເກືອບບໍ່ໃຫ້ເວົ້າເລີຍນະ ເລື່ອງແຊບທຸກຄົນເອີຍ. ອັນນີ້ເຮົາຕັກກະກຽມເພື່ອອ້າຍນ້ອງຍາດຕິພີ່ນ້ອງທີ່ມາຢູ່ຊອຍດອງ ແລ້ວກະສ່ວນໜຶ່ງເຮົາກະກຽມເອົາໄວ້ຖ້າເຂີຍນະ ມາທຸກຄົນ. ອັນນີ້ຄືໂງ່ຮັບເຂີຍເດີທຸກຄົນເດີ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິພອນ ເພາະວ່າຕູ້ເຂົາກຳລັງເອົາມານະທຸກຄົນ. ເດ້ ເຮົາຈະກິນເຂົ້າ ເພາະວ່າຜູ້ຊາຍຜູ້ສາວນີ້ ຄວາມໝາຍເຂົາວ່າ ພາສາບາລູເຂົາເອີ້ນວ່າ ຕອບທີ່ອັນ ໂຈ້ຍອຸ້ຍຕະແປນະ ເຂົາເອີ້ນວ່າ ພາສາລາວເຂົາເອີ້ນວ່າ ຜູ້ຊາຍຜູ້ສາວທີ່ຫາໂລຫາຜືນທຸກຄົນເດ້. ນີ້ ເຮົາຈະແຕ່ງກະໂຕກໄວ້ຖ້າ ເພາະວ່າຈັກໜ້ອຍເຈົ້າສາວເຂົາຊິມານະ ເພາະວ່າແຕ່ງໃຫ້ອັນຍາດຕິພີ່ນ້ອງ ຫຼືວ່າກິນເຂົ້າກິນນ້ຳກ່ອນທຸກຄົນເດີນະ. ຫຼັງຈາກກິນເຂົ້າກິນນ້ຳແລ້ວ ຖືເຮົາຈະເຮັດວຽກຕ່າງຫາກ ຖືວ່າມັນກະເປັນທາງການອີກເທື່ອໜຶ່ງທຸກຄົນ. ອັນນີ້ຍາດຕິພີ່ນ້ອງເພິ່ນຈະກິນເຂົ້າເຊົ້າເດີທຸກຄົນເດີ ອັນນີ້ກິນເຂົ້າເຊົ້ານະ. ຜູ້ທີ່ອັນຍາດຕິພີ່ນ້ອງທາງເຈົ້າສາວ ເຮົາຈະກິນເຂົ້າກ່ອນນະ ຈະໄດ້ທາງເຂີຍ ຫຼືວ່າທ ທັງພີ່ນ້ອງທີ່ມາໄກມາກິນອີກຕ່າງຫາກອີກນະ ແຕ່ວ່າເຮົາກິນແລ້ວເຮົາຊິກະກຽມໃຫ້ເຂົາ ເພາະວ່າມື້ໜຶ້ງເຂົ້າມື້ຄືນທຸກຄົນເອີຍ ທີ່ບ່າວທົງສີອັບເດດໃຫ້ທຸກຄົນເບິ່ງມື້ວານນີ້ນະ ມື້ຄືນນີ້ ແຕ່ມື້ນີ້ນີ້ກິນໂງ່ສອງຕໍ່ທຸກຄົນເອີຍ ກິນໂງ່ຮັບເຂີຍ ເຂົາຈະຂ້າມື້ດຽວກັນເລີຍວ່າ ຈັກໜ້ອຍນີ້ປະມານ 10 ໂມງນີ້ ຂ້າໂງ່ເຂີຍອີກທຸກຄົນເອີຍ. ເດ້ ອັນນີ້ທຸກຄົນ ອັນນີ້ຄືເຂົາເອີ້ນຍາດຕິພີ່ນ້ອງ ຫຼື ຊາວບ້ານຢູ່ບ້ານນາ ເຂົາຈະມາກິນກ່ອນທຸກຄົນເອີຍນະ ກິນກ່ອນແລ້ວເຮົາຈະຈັດຕ່າງຫາກອີກຈັກໜ້ອຍນະ. ໂງ່ເຂີຍຖືວ່າບໍ່ທັນໄດ້ຂ້າທຸກຄົນເອີຍ. ນີ້ ຫຼັງຈາກເຮົາກິນກ່ອນນີ້ກະຜູ້ແຊຜູ້ສາວ ຫຼືກະກິນນຳກັນນີ້ແຫຼະ ນີ້ເຂົາຂຶ້ນກ່ອນນີ້. ບໍ່ ອັນນີ້ກິນໂງ່ຮັບເຂີຍບໍ່? ກິນໂງ່ຮັບເຂີຍ. ອໍ ໄດ້ກິນໂງ່ຮັບເຂີຍເດີທຸກຄົນເດີ. ຮັບແລ້ວກິນງົວເຂີຍອີກ. ເອີ ງົວເຂີຍທັນກິນເນາະ? ຍັງ. ໂອ້ ຍັງເດ້ທຸກຄົນ ນີ້ເດ້ ອັນນີ້ຄື ແນວນີ້ຈະກິນເຮັດງົວເຂີຍອີກ. ອັນນີ້ຄືກິນໂງ່ຮັບເຂີຍເດີທຸກຄົນເດີ ແຕ່ວ່າເຂົາຊິສ່ວນໜຶ່ງ ຂາໜຶ່ງເຂົາຈະຈົ່ງໄວ້ໃຫ້ເຂີຍມາໂດຍສະເພາະ ແຕ່ວ່າຍາດຕິພີ່ນ້ອງຢູ່ບ້ານເຂົາຈະກິນກ່ອນເດີ ຜູ້ຊາຍຜູ້ສາວທຸກຄົນເດີນະ ເຂົາກິນແຕ່ 6 ໂມງ. ມີແຕ່ຢາງໂບງ ທຸກຄົນຈະເບິ່ງນະ ປຸ ເຕັມໝົດ. ເຮົາຈະຈ້ຳຜີນີ້ ເຂົາຈ້ຳຈະຈ້ຳຈະຕີນພູທຸກຄົນເອີຍນະ. ຄຸນຕຳ ເຂົາເອີ້ນວ່າໂຮຍລຸກ ໂຮຍລຸກແປວ່າໂຮຍທີ່ແບບວ່າເປັນໂຮຍ ວ່າເອີ້ນໂຮຍຜີກໍແມ່ນທຸກຄົນນະ ສາສະໜາເຂົາເຈົ້ານັບຖືກັນມານະ. ໃນການກະບ້ານທົ່ງສີຊິພາທຸກຄົນໄປນຳກັນກ່ອນທຸກຄົນ. ກະມື້ນີ້ເປັນຄືທຸກຄົນເວົ້າແຫຼະ ມື້ນີ້ເປັນມື້ກະກຽມງານດອງນະ ແຕ່ວ່າເຮົາໄປຊ່ອຍບ່ອນຄົນເຈັບອີ່ຫຼີຫຼໍກ່ອນທຸກຄົນນະ. ແລ້ວເຮົາກະແບ່ງກັນ ເຂົາເຈົ້າແບ່ງກັນວ່າ ສ່ວນໜຶ່ງກະໄປບ່ອນງານດອງ ສ່ວນໜຶ່ງກະມາຊ່ວຍທາງຄົນເຈັບທຸກຄົນເອີຍນະ. ແຕ່ວ່າບໍ່ທັນເຂົ້າໂຮງໝໍທຸກຄົນເອີຍ ແຕ່ວ່າທາງຄັນທ່ານສາສະໜາຜູ້ໄທ ຫຼື ລາວເຮົານີ້ ເຮົາຈະໄປໂຮງໝໍ ແຕ່ວ່າເຂົາເຈົ້ານີ້ ເຂົາເຈົ້າຈະຈ້ຳຜີກ່ອນທຸກຄົນນະ ຢ້ານພິດຜີເຫີນ ຫຼືວ່າພິດຜີຢູ່ໄຮ່ຢູ່ນາ ຫຼືວ່າພິດຜີຢູ່ໂຮຍຢູ່ຊານນະທຸກຄົນເດີ. ນີ້ເຮົາໄປເບິ່ງນຳກັນນະ. ຍາດຕິພີ່ນ້ອງເຮົາກໍຍ່າງໄປຫຼາຍຄົນທຸກຄົນເອີຍ ກໍປະມານຢູ່ 20 ຄົນ ເຮົາໄປມື້ນີ້ ກໍມີໝໍໄປນຳນະ ກໍໝໍກໍຫຼາຍໝໍທຸກຄົນເອີຍ. ອັນນີ້ຄືໝໍຈ້ຳຜີໂດຍສະເພາະ ເອີ້ນວ່າຈ້ຳຜີ ຄັນພາສາລາວເຮົາເອີ້ນວ່າຈ້ຳຜີເງີະນະທຸກຄົນເອີຍ ຜີເງີະນະ. ຕົວຢ່າງວ່າບ່ອນເຮົາຖາງໄຮ່ຖາງສວນ ບ່ອນເຮົານັ້ນແຫຼະ ມັນເຮັດໃຫ້ເຮົາເຈັບລະ ເຮົາຕ້ອງໄດ້ຈ້ຳ ພາສາຊົນເຜົ່າບລູເອີ້ນວ່າຜີໂປນະ ຜີໂປນະ ພາສາລາວເອີ້ນວ່າຜີເງີະເດີທຸກຄົນເດີ. ນີ້ເດີ ພຸ້ນ ເຮົາຈະໄປຕີນພູລະເດ້.